ບາຍດີທຸກໆທ່ານເນາະ. ໂອເຄ ມື້ນີ້ຂ້າພະເຈົ້າເອງຈະມາສອນວິທີການເຕີມບັດຜ່ານລະບົບວີເພຂອງພວກເຮົາເນາະ, ລະບົບເຕີມເງິນອອນລາຍຂອງພວກເຮົາເລີຍ. ໂອເຄ ກ່ອນອື່ນໝົດເຂົ້າໄປທີ່ແອັບຂອງເຮົາເລີຍເນາະ, ແອັບວີເພ ກົດເຂົ້າໄປເລີຍ. ໂອເຄ ນີ້ກໍຄືໜ້າຕາແອັບເຮົາເນາະ. ໂອເຄ ນີ້ຄືຈຳນວນທີພອຍ ຫຼືວ່າຈຳນວນ 35,000 ກີບເນາະ. ດຽວເຂົ້າໄປບ່ອນບໍລິການເລີຍ ບໍລິການເລີຍ ເພື່ອຈະເຕີມບັດເນາະ. ປຶບ ໂອເຄ ກົດເຂົ້າຄຳວ່າເຕີມເງິນເນາະ, ເຕີມເງິນ. ໂອເຄ ກົດເຕີມມູນຄ່າໂທ. ໂອເຄ ໂອເຄ ນີ້ກໍຄືປະຫວັດເນາະ, ປະຫວັດການເຕີມ ຖືວ່າຫຼາຍພໍສົມຄວນເນາະ, ທຸກເຄືອຂ່າຍເລີຍ ຍົກເວັ້ນດາເກັດເດີ, ແຕ່ວ່າທາງບໍລິສັດເຮົາກຳລັງພົວພັນຢູ່. ອີກອະນາຄົດຕໍ່ໄປອາດຈະສາມາດເຕີມໄດ້ດາເກັດເນາະ, ເຮົາສາມາດເຕີມໄດ້ທັງຫຼັກ 9 ຫຼັກ 5 ແລະກະຫຼັກ 2 ເນາະ. ໂອເຄ ນີ້ຄືປະຫວັດການເຕີມຂອງຂ້າພະເຈົ້າເນາະ, ບອກວັນເວລາແບບລະອຽດເລີຍ, ວັນທີ ເວລາເນາະ, ບອກແບບລະອຽດເລີຍ ລະບົບເຮົາ. ດຽວຂ້າພະເຈົ້າເຕີມໄດ້ເນາະ. ປຶບ ກ່ອນອື່ນໝົດກົດເຂົ້າບ່ອນນີ້ເນາະ, ໃສ່ເບີໂທເນາະ. ເບີໂທນີ້ຄັນວ່າເປັນມືຖືໃຫ້ເຮົາໃສ່ 20 ເນາະ, ຄັນວ່າເປັນຕັ້ງໂຕະໃຫ້ເຮົາໃສ່ 30 ເນາະ. ດຽວຂ້າພະເຈົ້າຈະເຕີມແບບມືຖືເລີຍ. ດຽວຂ້າພະເຈົ້າໃສ່ເບີເນາະ. ໂອເຄ ຂ້າພະເຈົ້າໃສ່ເບີແລ້ວເນາະ, ກົດຕໍ່ໄປເນາະ. ໂອເຄ ເມື່ອກົດຕໍ່ໄປແລ້ວ ເຮົາຈະເຫັນໜ້ານີ້ເນາະ, ກໍຄືເພິ່ນຈະຂຶ້ນຂອງຫຼັກ 9 ກໍຄືຈະເປັນສູນຂອງຢູນິເທວເນາະ, ສາຂາໃຫຍ່ໃຈດີເພິ່ນ. ນີ້ກໍຈະຈຳນວນເຕີມເນາະ ຫຼືວ່າຈຳນວນທີ່ເຮົາຢາກເຕີມ ຈະມີຢູ່ 5,000 10,000 25,000 ກີບເນາະ, 50,000 ກີບ ແລະ 100,000 ກີບ. ດຽວຂ້າພະເຈົ້າເອງຈະເຕີມ 10,000 ກີບເນາະ, ດຽວເຮົາກົດໃສ່ 10,000 ກີບເລີຍ. ນີ້ເນາະ ກົດໃສ່ນີ້ເລີຍ ປຶບ ໂອເຄ. ທ່ານຕ້ອງການເຕີມເງິນໃຫ້ເບີ ຕອກໆໆ ຈຳນວນ 10,000 ກີບແທ້ຫຼືບໍ່? ຕົກລົງເນາະ, ນີ້ເປັນເບີຂອງຂ້າພະເຈົ້າເອງເນາະ, ຕົກລົງເນາະ. ໂອເຄ ນີ້ຄືສຳເລັດແລ້ວເນາະ. ດຽວຄາວໜຶ່ງເດີ ລໍຖ້າເບິ່ງເງິນຈະເຂົ້າໃນລະບົບເຮົາ. ໂອເຄ ປຶບເນາະ ຄາວດຽວເນາະ, ນີ້ຈະເປັນເງິນຂອງຂ້າພະເຈົ້າ 10,000 ກີບເຂົ້າລະບົບເນາະ. ໂອເຄ ຖືວ່າສະດວກສະບາຍເນາະ, ບໍ່ຈຳເປັນຕ້ອງຕາກແດດຕາກຝົນໄປຊື້ບັດ, ບໍ່ຈຳເປັນຕ້ອງມານັ່ງຂູດເຈັບມື ເລັບມືຫັກ ເລັບມືງໍເນາະ, ພຽງແຕ່ກົດເບີເຮົາໃສ່ກໍສາມາດເຕີມເງິນໄດ້. ສຸດຍອດຫຼາຍທຸກໆທ່ານເດ້, ລະບົບເຕີມເງິນວີເພດອດລາຂອງພວກເຮົານີ້ ຖືວ່າບໍ່ທຳມະດາເນາະ. ອັນນີ້ເນາະ ຄລິບນີ້ກະຈະຈົບພຽງສ່ຳນີ້. ຂອບໃຈທຸກໆທ່ານທີ່ມາເປັນທີມງານດຽວກັນ, ຫວັງວ່າເຮົາຈະສ້າງໄປນຳກັນ ແລະກະຊ່ວຍກັນ ຊ່ວຍກັນຊຸກ ຊ່ວຍກັນຍູ້ເນາະ. ຂໍຂອບໃຈທຸກໆທ່ານ.